ສະຖານທູດຫວຽດນາມປະຈຳລາວໄດ້ຈັດກິດຈະກຳການສາຍຮູບເງົາປະຫວັດສາດຝົນແດງ ເນື່ອງໃນໂອກາດຂອງການສະເຫຼີມສະຫຼອງວັນເຊັນສົນທິສັນຍາມິດຕະພາບລາວ-ຫວຽດນາມຄົບຮອບ 49 ປີ. ເພື່ອຜັນຂະຫຍາຍແນວທາງການເພີ່ມທະວີການເຊື່ອມໂຍງຍຸດທະສາດດ້ານວັດທະນະທຳ ແລະ ຂໍ້ມູນຂ່າວສານການຕ່າງປະເທດລະຫວ່າງສອງພັກສອງລັດ, ວັນທີ 16 ກໍລະກົດ 2026 ທີ່ຫ້ອງປະຊຸມບໍລິສັດສະຕາໂທລະຄົມ, ສະຖານເອກອັກຄະລັດຖະທູດຫວຽດນາມປະຈຳລາວ ຮ່ວມກັບສູນວັດທະນະທຳຫວຽດນາມປະຈຳລາວ ແລະ ບໍລິສັດສະຕາໂທລະຄົມ ໄດ້ຮ່ວມກັນຈັດກິດຈະກຳສາຍຮູບເງົາຫວຽດນາມເລື່ອງຝົນແດງ. ຮູບເງົາຝົນແດງແມ່ນລິຂະສິດຂອງຮູບເງົາກອງທັບປະຊາຊົນຫວຽດນາມ, ນຳສະເໜີເຫດການໃນໄລຍະສົງຄາມຫວຽດນາມປີ 1972 ໂດຍສະທ້ອນໃຫ້ເຫັນເຖິງເຫດການປະຫວັດສາດໃນການຕໍ່ສູ້ປົກປ້ອງກຳແພງເມືອງເກົ່າກວາງຈິເປັນເວລາ 81 ວັນ, ການປະເຊີນກັບການຖິ້ມລະເບີດ ແລະ ຫາລູກປືນຈຳນວນ 328,000 ໂຕນ, ຈົນກາຍເປັນສະໜາມຮົບແຫ່ງແປວໄຟ ທີ່ຈາລຶກການເສຍສະຫຼະອັນໃຫຍ່ຫຼວງຂອງປະຊາຊົນຫວຽດນາມ. ເນື້ອເລື່ອງຂອງຮູບເງົາໄດ້ຍົກໃຫ້ເຫັນຊະຕາກຳຄວາມສາມັກຄີຮັກແພງຂອງສະຫາຍນັກຮົບ ແລະ ອຸດົມການອັນສູງສົ່ງຂອງກຳລັງປ້ອງກັນອາວຸດ ຫຼື ທະຫານລຸງໂຫ້, ເຊິ່ງສ່ວນຫຼາຍແມ່ນນັກສຶກສາທີ່ຍອມວາງປາກກາ ແລະ ປະລະການຮຽນ ເພື່ອສະໝັກເຂົ້າຮ່ວມຮົບຮັບໃຊ້ປະເທດຊາດ. ຮູບເງົາໄດ້ຮັບການຂະໜານນາມວ່າເປັນກາບກອນທີ່ເລົ່າເລື່ອງດ້ວຍຮູບພາບ, ສ້າງຄວາມປະທັບໃຈໃຫ້ຜູ້ຊົມ ແລະ ສ້າງລາຍຮັບສູງເປັນປະຫວັດສາດໃນວົງການຮູບເງົາຫວຽດນາມ ບັນລຸ 714 ຕື້ດົງ, ພ້ອມທັງຍາດໄດ້ລາງວັນຮູບເງົາດີເດັ່ນເຊັ່ນ ລາງວັນດອກບົວຄຳ, ລາງວັນວາວຄຳ ແລະ ຮັບເລືອກເປັນຕົວແທນຮູບເງົາຫວຽດນາມເຂົ້າຮ່ວມຄັດເລືອກລາງວັນອອສກາ. ການຈັດສາຍຮູບເງົາໃນຄັ້ງນີ້ ເປັນການຕອບສະໜອງການຮັບຊົມຜົນງານສິລະປະ, ທັງເປັນຂົວເຊື່ອມລະຫວ່າງອະດີດກັບປັດຈຸບັນ, ຖືເປັນເວທີແລກປ່ຽນວັດທະນະທຳທີ່ມີຄວາມໝາຍ ເພື່ອໃຫ້ພະນັກງານ ແລະ ປະຊາຊົນທັງສອງຊາດໄດ້ຮ່ວມກັນລະນຶກເຖິງປະຫວັດສາດອັນສະຫງ່າງາມ, ທັງເປັນການສຶກສາອົບຮົມຄົນຮຸ່ນໃໝ່ໃຫ້ຮັບຮູ້ ແລະ ເຂົ້າໃຈເລິກເຊິ່ງກ່ຽວກັບຄວາມຮັກຊາດ, ການເສຍສະຫຼະ, ພ້ອມທັງຮ່ວມກັນປົກປັກຮັກສາມູນເຊື້ອຄວາມສາມັກຄີມິດຕະພາບອັນຍິ່ງໃຫຍ່ລະຫວ່າງສອງຊາດ ລາວ-ຫວຽດນາມ ໃຫ້ໝັ້ນຄົງທະນົງແກ່ນ. ເປັນກຽດເຂົ້າຮ່ວມໃນພິທີ ມີທ່ານນາງ ສຸນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ, ທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ, ມີບັນດາການນຳ, ອະດີດການນຳພັກ, ລັດ, ສະພາແຫ່ງຊາດ, ກະຊວງປ້ອງກັນປະເທດ, ກະຊວງປ້ອງກັນຄວາມສະຫງົບ, ພະນັກງານ ແລະ ແຂກຖືກເຊີນ.